ໃນນີ້ເນາະ ເຮົາມາກົດຈຳນວນເງິນທີ່ເຮົາຕ້ອງການຊື້ເອົາເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນຈະຊື້ຢູ່ທີ່ຈຳນວນ 100 ລ້ານກີບເນາະ. 100 ລ້ານກີບຕົວນີ້ຈະໄດ້ຫຼຽນ USDT ຢູ່ທີ່ 4,563 ຫຼຽນເນາະ. ສະບາຍດີນັກລົງທຶນທຸກໆທ່ານເນາະ. ໃນຄລິບວິດີໂອນີ້ເນາະ ແອດມິນຈະມາເຮັດເປັນຄລິບຊື້ຫຼຽນແບບ P2P ໃນ Binance ເພາະວ່າເຫັນຫຼາຍໆທ່ານທັກເຂົ້າມາຖາມທາງ WhatsApp ວ່າ ວິທີຊື້ຫຼຽນແບບ P2P ໃນ Binance ເຮັດຈັ່ງໃດ? ເຫດຜົນທີ່ເຮົາຕ້ອງຊື້ຫຼຽນ P2P ໃນ Binance ແນວໜຶ່ງກໍຄືໃຊ້ໃນການຝາກຖອນການເທຣດ Forex ບໍ ຫຼືວ່າຈະເຂົ້າໄປຊື້ຫຼຽນແບບ Spot ໃນ Binance ເນາະ ຕົວນີ້ເນາະ. ທຳອິດເນາະ ໃຫ້ທ່ານເຂົ້າມາໃນໜ້າຕ່າງຂອງ Binance ຂອງເນາະ ເວັບຂອງ Binance ເນາະ ຕົວນີ້ເນາະ. ໃນນີ້ຈະບໍ່ມີເວີຊັນພາສາລາວ ແລະ ພາສາໄທເນາະ ສຳລັບ Binance ເວີຊັນເປັນ Global ເນາະ ຕົວນີ້ເນາະ. ຕົວນີ້ໃຫ້ມາທີ່ຕົວນີ້ເນາະ ມາບ່ອນເທຣດຕົວນີ້ເນາະ ເຂົ້າໄປທີ່ເປັນ P2P ຕົວນີ້ເນາະ ກົດເຂົ້າໄປ. ເມື່ອກົດເຂົ້າມາແລ້ວເນາະ ຈະເຫັນລາຄາທີ່ສະເໜີຂາຍຫຼຽນ USDT ຄືເປັນດອນລາໃນສະກຸນຂອງ Cryptocurrency ເນາະ ຕົວນີ້ເນາະ. ໃນນີ້ຈະມີເປັນຝັ່ງ Sell ແລະ ຝັ່ງ Buy ເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນຈະມາຂໍອະທິບາຍຢູ່ສອງອັນເນາະ ຕົວນີ້ເນາະ. ໜຶ່ງ Buy ຕົວນີ້ຄື ຄຳວ່າ Buy ຕົວນີ້ແມ່ນເຮົາມີກີບຢູ່ແລ້ວ ແຕ່ເຮົາຕ້ອງການຊື້ເປັນຫຼຽນ USDT ຕົວນີ້ເນາະ. ແລະ ຕົວທີສອງຄືເປັນ Sell ຕົວນີ້. ສຳລັບ Sell ຕົວນີ້ເນາະ ເຮົາຈະຕັ້ງ Sell ເອົາໄວ້ເພື່ອຄົນທີ່ເຂົາມີ USDT ເນາະ ເຂົາຈະມາຂາຍເອົາກີບເນາະ ຕົວນີ້ເນາະ. ຄືຕົວໜຶ່ງເປັນເອົາກີບຊື້ USDT ຕົວສອງກໍຄືເປັນເອົາ USDT ມາຂາຍເອົາເປັນກີບເນາະ ຕົວນີ້ເນາະ. ໂອເຄ ໃນນີ້ເນາະ ແອດມິນຈະມາຊື້ເປັນຫຼຽນ USDT ເນາະ ຕົວນີ້ເນາະ. ການຊື້ນີ້ເນາະ ໃຫ້ທຸກທ່ານສັງເກດເບິ່ງວ່າໃຫ້ເລືອກໂຕທີ່ມັນປອດໄພທີ່ສຸດ ເພາະວ່າເຮົາບໍ່ເຫັນໜ້າກັນ ບາງຄັ້ງເຮົາໂອນເງິນໄປອາດຈະຫາຍຈ້ອຍເລີຍ ຕົວນີ້ຫັ້ນເນາະ. ສຳລັບການຊື້ຂາຍຫຼຽນແບບ P2P ນີ້ເນາະ ມີທັງຂໍ້ດີ ແລະ ຂໍ້ເສຍເນາະ. ສຳລັບຂໍ້ເສຍແມ່ນບາງເທື່ອເຮົາໂອນໄປເນາະ ແລະກະເຂົາບໍ່ປ່ອຍຫຼຽນໃຫ້ເຮົາ ເຮົາກໍຕ້ອງໄດ້ໄປລາຍງານທາງ Binance ເສຍເວລາອີກເນາະ ຕົວນີ້ເນາະ. ແລະ ຕົວທີສອງກໍຄືສະດວກສະບາຍ ເພາະວ່າຫຼຽນ USDT ນີ້ເນາະ ສາມາດເອົາໄປເຕີມເກມບໍ ຫຼືວ່າເອົາໄປເທຣດ Forex ຫຼືຊື້ອີ່ຫຍັງຕ່າງໆ ຢູ່ໃນເປັນເວັບທີ່ເຄື່ອນຂາຍເປັນທົ່ວໂລກທີ່ຮັບຫຼຽນ USDT ເນາະ ຕົວນີ້ເນາະ. ໃນນີ້ແອດມິນຈະເລືອກເອົາເປັນທີ່ມີໂປຣ ຫຼືເປັນເຄື່ອງໝາຍຕົວນີ້ເນາະ ເພາະວ່າສຳລັບຕົວນີ້ເນາະ ຈະເປັນໄດ້ຮັບການກວດສອບຈາກ Binance ວ່າມັນປອດໄພແທ້ເນາະ ຕົວນີ້ເນາະ. ໃຫ້ເລືອກເອົາຕົວໃດກໍໄດ້ເນາະ ຕົວນີ້ເນາະ ເປັນໂປຣ ເປັນມີກາໝາຍຕົວນີ້ເນາະ. ໃນນີ້ເນາະ ໃຫ້ທ່ານສັງເກດເບິ່ງວ່າຂັ້ນຕ່ຳທີ່ເຂົາຂາຍເນາະ ສົມມຸດວ່າຕົວນີ້ເນາະ ຂັ້ນຕ່ຳຂາຍກໍຄື 10 ລ້ານ ສູງສຸດກໍຄື 50 ລ້ານເນາະ. ຈຳນວນທີ່ເຂົາຕ້ອງການຂາຍຄື 35,000 ດອນລາເນາະ ຕົວນີ້ເນາະ. ໃນການທີ່ຈະຮູ້ວ່າເຂົາຈະປ່ອຍຫຼຽນໃຫ້ເຮົາຫຼືບໍ່ ໃຫ້ເບິ່ງຕົວນີ້ເນາະ ເປີເຊັນໃນການເຂົາຊື້ຂາຍຄື ອັດຕາການສຳເລັດກໍຄື 99.7% ອໍເດີທີ່ມີການຊື້ຂາຍທັງໝົດກໍຄື 1,923 ຖືວ່າພໍສົມຄວນເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນເຄີຍຊື້ຢູ່ໃນຕົວນີ້. ໂອເຄ ໃນນີ້ແອດມິນຈະມາຊື້ເອົາຢູ່ໃນຕົວນີ້ເບິ່ງ. ໃນການທີ່ເຮົາຈະຊື້ຫຼຽນ USDT ໃຫ້ມັນປອດໄພເນາະ ທ່ານກໍຕ້ອງມາເບິ່ງວ່າ ຮ້ານໂຕທີ່ເຮົາຈະຊື້ຫັ້ນ ມັນມີຄວາມໄວ້ວາງໃຈຫຼາຍສ່ຳໃດ ໄດ້ຮັບຄວາມໜ້າເຊື່ອຖືຫຼາຍສ່ຳໃດ. ໃນນີ້ແນະນຳໃຫ້ເອົາໂປຣພວກນີ້ເລີຍ. ຖ້າຈະຊື້ນ້ອຍໆເນາະ ໂຕໃດກໍໄດ້ທີ່ມັນເປັນລາຄາຖືກ, ແຕ່ວ່າຖ້າແນະນຳຈະຊື້ຮອດເປັນ 5 ລ້ານ 10 ລ້ານ 100 ລ້ານ ຕົວນີ້ຫັ້ນ ແນະນຳໃຫ້ເປັນໂປຣຕົວນີ້ ເພາະວ່າໂປຣຕົວນີ້ຄືທາງ Binance ເນາະ ໄດ້ກວດສອບເບິ່ງແລ້ວວ່າມີຕົວຕົນ ແລະກໍທາງ Binance ໄດ້ກວດສອບເປັນທີ່ຮຽບຮ້ອຍແລ້ວເນາະ ຕົວນີ້ເນາະ. ໃນນີ້ແອດມິນຈະມາຊື້ເອົາ ແມ່ນຈະເລືອກເອົາຕົວກາງເຄິ່ງຕົວນີ້ເນາະ. ຕົວນີ້ຕາມກວດສອບມາແລ້ວ ມັນເປັນບັນຊີຂອງບໍລິສັດເນາະ ຕົວນີ້ເນາະ ແລະກະມັນເກີນ 100 ລ້ານ. ໃນນີ້ເນາະ ແອດມິນຈະຊື້ໃນຈຳນວນ 100 ລ້ານກີບເນາະ ຕົວນີ້ເນາະ. ເມື່ອເລືອກຮ້ານທີ່ເຮົາຖືກໃຈແລ້ວເນາະ ກົດເຂົ້າໄປໄດ້ເລີຍ ກົດ Buy ຕົວນີ້ເຂົ້າໄປ. ໃນນີ້ເນາະ ເຮົາມາກົດຈຳນວນເງິນທີ່ເຮົາຕ້ອງການຊື້ເອົາເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນຈະຊື້ຢູ່ທີ່ຈຳນວນ 100 ລ້ານກີບເນາະ ຈະໄດ້ 100 ລ້ານກີບເນາະ ກໍຈະໄດ້ປະມານເທົ່າໃດ? 100 ລ້ານກີບຕົວນີ້ຈະໄດ້ຫຼຽນ USDT ຢູ່ທີ່ 4,563 ຫຼຽນເນາະ. ໃນນີ້ເນາະ ໃຫ້ກົດ Buy ໄດ້ເລີຍ. ເມື່ອກົດ Buy ມາແລ້ວເນາະ ຈະເຫັນໜ້າຕ່າງຕົວນີ້ເນາະ. ຕົວນີ້ຫັ້ນລໍຖ້າໃຫ້ທາງເຈົ້າຂອງຮ້ານເນາະ ສົ່ງ QR code ມາເນາະ ຕົວນີ້ເນາະ. ໂອເຄ ເພິ່ນສົ່ງມາແລ້ວເນາະ ຕົວນີ້ເນາະ. ເມື່ອທ່ານໂອນແລ້ວເນາະ ໃຫ້ມາທີ່ຕົວນີ້ເນາະ. ຕົວນີ້ຈະເປັນແຈ້ງເຕືອນໃຫ້ທາງຄົນຂາຍຮູ້ວ່າເຮົາໂອນເຂົ້າໄປແລ້ວເນາະ. ກົດແຈ້ງເຕືອນເຂົ້າໄປ. ໃນນີ້ເຮົາມາກົດອັບໂຫຼດຮູບພາບທີ່ເຮົາໄປເມື່ອກີ້ເນາະ ຄືຕົວນີ້ ອັບໂຫຼດຮູບພາບເຂົ້າໄປ. ເພາະວ່າຖ້າບໍ່ອັບໂຫຼດຮູບພາບ ເພິ່ນຈະບໍ່ປ່ອຍຫຼຽນໃຫ້ເຮົາເນາະ ຕົວນີ້ເນາະ. ອັນນີ້ແອດມິນກົດເຂົ້າໄປເລີຍ 100 ລ້ານກີບ. ຕອນນີ້ກໍລໍຖ້າເພິ່ນປ່ອຍຫຼຽນໃຫ້ເຮົາເນາະ ຕອນນີ້ເນາະ ໃຫ້ລໍຖ້າຕໍ່ໄປ. ຖາມວ່າມີຄວາມສ່ຽງບໍ່ສຳລັບການຊື້ຂາຍໃນ P2P ໃນ Binance? ມີເນາະ ເພາະວ່າ ມັນຫຼາຍຄົນຫຼາຍຄວາມຄິດ ວ່າບາງຄົນກໍເຂົ້າມາທຳຮ້າຍ ວ່າບາງຄົນກໍເຂົ້າມາດ້ວຍຄວາມຈິງໃຈ. ຄືເມື່ອກ່ອນເນາະ ແອດເຫັນໃນຄອມມູນິຕີຂອງ Binance ລາວ ກໍຄື ເຈົ້າຂອງທີ່ເຂົາໂອນ ເຂົາຊື້ຫຼຽນນຳເຮົາເນາະ ເຂົາໂອນມາ ແລ້ວເຂົາໄປແຈ້ງຄວາມວ່າເຂົາບໍ່ໄດ້ໂອນ ເຂົາບໍ່ໄດ້ໂອນມາເນາະ ກໍເລີຍໃຫ້ເຮັດ ໄປແຈ້ງຄວາມ ແລະ ເມື່ອເຂົາແຈ້ງຄວາມແລ້ວເປັນຈັ່ງໃດ? ບັນຊີຂອງເຮົາ ບັນຊີທະນາຄານຂອງເຮົາເນາະ ຈະຖືກແຊ່ແຂງ ບາດນີ້ຫັ້ນ ເຮັດຫຍັງບໍ່ໄດ້ເລີຍ. ເຮົາກໍຕ້ອງໄດ້ໄປເອົາລາຍລະອຽດ ໄປຫຍັງ ໄປຊີ້ແຈງກັບທະນາຄານ ໃຫ້ເຮົາເສຍເວລາອີກ. ໂຕນີ້ຫັ້ນ ແນະນຳໃຫ້ເລືອກບຸກຄົນທີ່ໄວ້ວາງໃຈ ແລ້ວກໍເລືອກຮ້ານທີ່ມີຄວາມໜ້າເຊື່ອຖືເນາະ ໂຕນີ້ເນາະ. ແນະນຳວ່າໃຫ້ຊື້ຂາຍໃນແພລດຟອມຂອງ Binance ຖ້າເປັນແຊັດຖາມ WhatsApp ບໍ່ ຫຼືວ່າເປັນເມວນະ ໃຫ້ຄລິກຖິ້ມເລີຍໂຕນັ້ນ ເພາະວ່າໂອກາດທີ່ຈະເປັນສະແກມມັນຫຼາຍເນາະ ໂຕນັ້ນເນາະ. ໂອເຄ ຕອນນີ້ເຮົາໄດ້ເງິນມາເປັນທີ່ຮຽບຮ້ອຍເນາະ ຈຳນວນ 4,563 ຫຼຽນເນາະ ໂຕນີ້ເນາະ. ແລະ ທັງໝົດທີ່ແອດມິນອະທິບາຍມານີ້ເນາະ ເປັນການຊື້ຂາຍແບບ P2P ໃນ Binance ເນາະ. ຖ້າທ່ານໃດເນາະ ຢາກໃຫ້ແອດມິນເຮັດຄລິບຫຍັງໃນຄລິບວິດີໂອຕໍ່ໄປ ສາມາດຄອມເມັນໃຕ້ຄລິບວິດີໂອນີ້ເນາະ. ຖ້າແອດມິນມີເວລາ ແອດມິນຈະມາເຮັດຄລິບຕອບໃຫ້ເນາະ ໂຕນີ້ເນາະ. ທ້າຍນີ້ຂໍຂອບອົກຂອບໃຈທຸກໆທ່ານທີ່ຮັບຊົມວິດີໂອຈົນຈົບ. ພົບກັນໃນຄລິບຕໍ່ໄປ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.